ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະຊິຣີວິວໂຮງງານເນາະ ຢູ່ໂຮງງານກ້ວຍ ຢູ່ເມືອງປາກຊ່ອງ ແຂວງຈຳປາສັກເນາະ. ນີ້ກະຄືໂຮງງານພີ່ນ້ອງ ທາງຫຼັງນີ້ໂຮງງານ. ຂ້າພະເຈົ້າກະເຮັດວຽກຢູ່ນີ້ແຫຼະ ປະມານ 5-6 ເດືອນນີ້ແຫຼະ. ໂຕນີ້ກະຄືຖົງເນາະ ເວລາເຂົາປາດກ້ວຍ ເຂົາກະເອົາຖົງເກັບໄວ້ຢູ່ນີ້ເນາະ ແລ້ວເຂົາກະເອົາໄປລ້າງ. ນີ້ກະຄືສວນກ້ວຍ ສວນກ້ວຍຫຼາຍໆ ພີ່ນ້ອງ. ຕອນນີ້ເຂົາກຳລັງເລີກວຽກເນາະ ພັກທ່ຽງແຫຼະ ພັກທ່ຽງ. ສຸດສາຍຕາຢູ່ເມືອງປາກຊ່ອງ ແຂວງຈຳປາສັກເນາະ. ກຳລັງພັກທ່ຽງ. ເສັ້ນທາງມັນເປັນເສັ້ນທາງຄອນກຣີດ. ໂຕນີ້ກະຄືສະລິງ ສະລິງບ່ອນເຂົາຫ້ອຍກ້ວຍ ເຂົາກະຫ້ອຍປະໄວ້ນີ້ ແລ້ວກະເຂົ້າສູ່ໂຮງງານ. ມັນມີຜ້າ ຜ້າດຳບໍ ຜ້າຄຸມນີ້ແຫຼະ ແບບວ່າກັນແດດກັນຝົນ ຄືຊິບໍ່ໄດ້ກັນນະ. ສ່ວນຫຼາຍເຂົາກັນໄວ້ຂີ້ຝຸ່ນອີ່ຫຍັງຫັ້ນນະ ກັນຝົນມັນຊິບໍ່ຢູ່ເນາະ ກັນຝົນ. ທາງນີ້ກະ ເຂົາສວນກ້ວຍ ທາງນີ້ນະປ່າກ້ວຍເບິດພີ່ນ້ອງ ມີສວນກ້ວຍເບິດ. ເບິ່ງມາຈອບມາແຈບ. ຊ່ວງນີ້ກະຄົນງານເຂົາກຳລັງເລີກພັກທ່ຽງ. ຢູ່ສວນກ້ວຍຢູ່ເມືອງປາກຊ່ອງ ແຂວງຈຳປາສັກ ບ້ານຫ້ວຍກອງ ຫຼາຍ. ຂ້າພະເຈົ້າເອງກະບໍ່ໄດ້ເຮັດຢູ່ລັອກ ມັນລຳບາກຫຼາຍພີ່ນ້ອງ ຕາກແດດຕາກຝົນ ມີແຕ່ເຂົ້າຢູ່ໂຮງງານ ເຮັດວຽກນຳຢູ່ໂຮງງານ ບ່ອນບໍລິສັດຫ້ອງແອ ຢູ່ຫ້ອງແອຊະ ຫ້ອງເກັບຊ່າງອີ່ຫຍັງນີ້ ນີ້ກ້ວຍເບິດ ສີສັນ ນີ້ກະຫຼາຍເປັນເນາະ. ໂອ້ຍ ນີ້ກະຄືໂຮງງານ ໂຮງງານກ້ວຍ ໂຮງງານກ້ວຍ. ໂຕນີ້ມັນເປັນແບບວ່າກົງເຕີໄຟໃຫຍ່ ໂຕສີແດງໆນີ້ ເຂົ້າໄປນີ້ ຈັກພາສາຫວຽດ ຈັກເຂົາເອີ້ນອີ່ຫຍັງ ພາສາລາວຫວາ ນີ້ ຊິຖ່າຍໃຫ້ເບິ່ງເນາະ. ໂຕນີ້ກະຄືດອກໄມ້ ຢູ່ນີ້ກະຊົມວິວຫຼາຍພີ່ນ້ອງ. ຈອບເຈັບ ທາງນີ້ກະເປັນໜ້າໂຮງງານພີ່ນ້ອງ ໜ້າໂຮງງານ ໜ້າໂຮງງານເບິດ. ໂຕນີ້ກະຈັກປັ່ນໄຟ ເວລາໄຟດັບຫັ້ນ ເຂົາຕ້ອງເອົາຈັກປັ່ນໄຟນີ້ ແລ້ວກະໃສ່ໃນໂຮງງານ ເວລາໄຟ ແປວ່າມັນໄຟບໍ່ມາ ຫຼືວ່າໄຟດັບ ເຂົາເອົາໄຟໂຕນີ້ແຫຼະໃສ່ໃນໂຮງງານ ແປວ່າຂອງສຸກເສີນນະ ແບັດເຕີຣີ. ກຳລັງເຂົາເປີດເລີຍຕອນນີ້ ເພາະວ່າໄຟດັບເດ້ມື້ນີ້. ນີ້ ຕົວນີ້ມັນຈະແມ່ນສະລິງ ສະລິງເຂົາຫ້ອຍກ້ວຍໄວ້ ແລ້ວເຂົາກໍປາດລົງອ່າງ. ນີ້ພີ່ນ້ອງ ຊິຣີວິວໃຫ້ເບິ່ງເນາະ. ຕົວນີ້ເຫຼັກ ຈັກເຫຼັກອີ່ຫຍັງແຫຼະ. ນີ້ໂຮງງານ ຕົວນີ້ທາງນອກ ເຂົາເອົາເຄືອກ້ວຍຖິ້ມທາງຂ້າງນີ້ເນາະ. ເຂົາຖິ້ມທາງຂ້າງ ເຄືອກ້ວຍ. ບາດນີ້ເຂົາຍັງບໍ່ໄດ້ຖິ້ມເດ້ພີ່ນ້ອງ ເຂົາກຳລັງເກັບຕົວນີ້ ເຄືອກ້ວຍ ແລ້ວກໍໃສ່ໃນລັອກໃນຫຍັງຫັ້ນນະ ໃຫ້ມັນເປັນຝຸ່ນ ໃຫ້ມັນເປັນຝຸ່ນແບບຝຸ່ນອັນນັ້ນ ເນົ່າເປື່ອຍຊະເນາະ. ນີ້ ຢູ່ຫຼັງໂຮງງານນະ. ນີ້ ຕົວນີ້ຄືວ່າແບບເຂົາຖິ້ມກະຕ່າອີ່ຫຍັງນະພີ່ນ້ອງ ກະຕ່າໃສ່ກ້ວຍ ແບບວ່າເຂົາເອົາມາແຕ່ສວນຫັ້ນນະ ເຂົາເອົາກະຕ່າຕົວນີ້ມາໃສ່. ຕົວນີ້ກໍຈະແມ່ນໜ້າໂຮງງານ. ດຽວບ່າວໃໝ່ຊິເຂົ້າໄປໃນ ເຂົ້າໄປເບິ່ງເນາະ ອາດຈະມີດອກ ໜ້າໂຮງງານ. ນີ້ອາດຈະເປັນອ່າງເນາະພີ່ນ້ອງ ອ່າງ ເວລາເຂົາປາດກ້ວຍມາກະ ເຂົາກໍໂຍນລົງອ່າງເນາະ. ໜ້າໂຮງງານ. ມື້ນີ້ກໍວັນຢຸດເນາະພີ່ນ້ອງເນາະ ວັນຢຸດ ໂຮງງານຢຸດ ໄຟດັບກໍເລີຍຢຸດ ແບບໄຟບໍ່ພຽງພໍຊະ ເຂົາກໍເລີຍຢຸດ ຢຸດໃຫ້ກຳມະກອນມີເວລາຊັກເຄື່ອງຊັກຂອງເນາະ ໄປຕະຫຼາດຕະເລໄປຊັ້ນ ໄປຊື້ແນວກິນແນວຢາກ. ມື້ອື່ນກໍເລີ່ມຕໍ່ງານ ສູ້ງານຕໍ່ຊະເນາະ. ຕົວນີ້ກໍຄືອັນບ່ອນເຂົາຕີເກັດເນາະ. ຕົວນີ້ກະຕຸກກາວພີ່ນ້ອງ ກະຕຸກກາວ ເຂົາທາໃນເກັດແລ້ວເຂົາກໍຕີລົງໃສ່ນີ້ ເກັດ ເຂົາຕີເກັດນະ ເກັດໃສ່ກ້ວຍ. ຕົວນີ້ເກັດເດີພີ່ນ້ອງ ເກັດໃສ່ກ້ວຍ. ຕົວນີ້ອາດຈະເປັນຝາເກັດເນາະ ໂຕສີຟ້າໆນີ້. ຕົວນີ້ອາດຈະເປັນໂຕເກັດເນາະ ໂຕເຂົາໄວ້ກ້ວຍ ແລ້ວເຂົາກໍຕີຢູ່ນີ້ ບ່ອນຂອງຕີເກັດເນາະ. ຕົວນັ້ນອາດຈະເປັນລົດພຸກລິກເນາະພີ່ນ້ອງ ລົດພຸກລິກ. ນີ້ສອງຄັນເລີຍເນາະ ຄັນທີໜຶ່ງກໍເບັດມັນບໍ່ທົນປານໃດ ເຂົາກໍເລີຍເອົາຄັນທີສອງມາ. ນີ້ໂຮງງານ ທາງຂ້າງ ຫຼືວ່າທາງຫຼັງເນາະ ອາດຈະມີເດີ່ນກວ້າງໃຫຍ່ເດ້ພີ່ນ້ອງ. ທ ຂ້າງໆກໍມີກ້ວຍ ແລ້ວກໍມີປ່າຫຍ້າຂຽວສົດງົດງາມເນາະ ທາງຫຼັງນີ້ ຫຼັງໂຮງງານຊະ. ຜູ້ໃດຢາກສົນໃຈເນາະ ໄປເຮັດງານຢູ່ພີ້ ກໍສາມາດຕິດຕໍ່ຊ່ອງທາງຢູທູບຂອງບ່າວໄມເອງເນາະ ຄຳໄມ ແກ້ວໂພໄຊເນາະ ເປັນພາສາອັງກິດ. ຫຼັງໂຮງງານ. ນີ້ໂຕໂຮງງານ ໂຕນີ້ກໍຄືສອງຫ້ອງນີ້ ຫ້ອງເກັບກ້ວຍເນາະ ເກັບກ້ວຍເຂົ້າສາງ ຫຼືວ່າຢູ່ຫ້ອງແອຊະ. ດຽວບ່າວໄມຊິເຂົ້າໄປເບິ່ງ. ໂຕນີ້ກໍຄືກ້ວຍເນາະພີ່ນ້ອງເນາະ ກ້ວຍໂຕເຂົາເຮັດເປັນເລດເປັນເລດຫັ້ນນະ ເລດໜຶ່ງມັນຕົກຢູ່ 11 ຊັ້ນເນາະ ໃນເລດໜຶ່ງຫັ້ນມີ 55 ຊັ້ນເນາະ ຂໍໂທດຂໍອະໄພເດີພີ່ນ້ອງ ເລດໜຶ່ງມັນມີ 55 ເກັດເນາະ. ນີ້ 11 ຊັ້ນເດ້ພີ່ນ້ອງ ຈະເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຊັ້ນພີ່ນ້ອງ ນີ້ 11 ຊັ້ນນະ. ໃນລົດໜຶ່ງມັນມີ 20 ເລດພີ່ນ້ອງ ເລດໜຶ່ງມັນມີ 55 ເກັດ ລົດໜຶ່ງມີ 20 ເລດ ພໍດີ ຊິເວົ້າເນາະ ເລດໜຶ່ງ 55 ເກັດ ຄູນ 20 ເລດ ມັນກໍຕົກ 1000 ເກັດເນາະ 1000 ປາຍນີ້ແຫຼະ. ນີ້ ໂຕນີ້ກໍຄືຕູ້ອັນນະ ຕູ້ແອຊະພີ່ນ້ອງ ຕູ້ແອ ແປວ່າເຂົາເວລາເປີດແອມັນກະມີກອງຟັດອີ່ຫຍັງ ເຊື່ອພັດລົມບໍ່ ພັດລົມ ຫ້ອງພັດລົມນີ້ແຫຼະ ເຂົາເອີ້ນວ່າຕູ້ແອພີ່ນ້ອງ. ໂຕນີ້ ຣີວິວໃຫ້ເບິ່ງ ນີ້ ໂຕນີ້ກໍຄືເຈ້ຍແຂງນີ້ ບ່າວໄມເອງນີ້ຕັດເນາະ ເຈ້ຍແຂງ ເວລາບໍ່ໃຫ້ເຂົາໃສ່ເຈ້ຍແຂງນີ້ ບໍ່ໃຫ້ມັນແຕ່ງເຂົ້າໃສ່ກັນເນາະ ຄັນວ່າມັນແຕ່ງມັນອາດຈະເຮັດໃຫ້ກ້ວຍມຸ່ນເນາະພີ່ນ້ອງ ເພາະວ່າມັນ 11 ຊັ້ນເນາະ. ເຮົາກໍເລີຍເອົາໂຕນີ້ຂ້າງລະສອງອັນເນາະ ນີ້ ສີ່ແຈມັນກໍຕົກ ສີ່ ສອງ ແປດ ແປດອັນເນາະ ນີ້ ນີ້ກໍສອງ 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 ເປັນແປດ ສອງ ສີ່ ແປດເນາະ ເພື່ອບໍ່ໃຫ້ກ້ວຍມັນມຸ່ນນະ ເຂົາໃສ່ນະ. ໂຕນີ້ກໍຄືກລິກເນາະ ກລິກແປວ່າເຂົາອັນນັ້ນ ກລິກນີ້ ເພາະວ່າໄມເອງກໍເຄີຍຂັບກລິກເນາະ ເອົາກ້ວຍຂຶ້ນລົດອີ່ຫຍັງ ຫຼືວ່າຍູ້ອີ່ຫຍັງນະ ເປັນແບບກລິກ ໝາກລໍ້ຊະ ລໍ້ຍູ້ກ້ວຍ ຫຼືວ່າດຶງກ້ວຍອີ່ຫຍັງຫັ້ນນະ ນີ້ ເປັກໆປັກໆນີ້ ເປັນນີ້. ໂຕນີ້ຫ້ອງທີສອງເນາະພີ່ນ້ອງເນາະ. ຫາກໍເລີກວຽກເມື່ອກີ້ນີ້ ບ່າວໄມເລີກວຽກກັບທີມງານເຮົາສີ່ຫ້າຄົນເນາະ ຫາກໍເລີກວຽກໄດ໋ພີ່ນ້ອງ. ເລີກວຽກເຮົາກໍເລີຍເລາະຖ່າຍຄລິບໃຫ້ພີ່ນ້ອງທາງປະເທດໄທ ແລະ ຈາກຕ່າງປະເທດຊະ ປະເທດເພື່ອນບ້ານໃຫ້ຮັບຊົມເນາະ ຮັບຊົມເຂົ້າຊ່ອງຢູທູບ ຄຳໄມ ແກ້ວໂພໄຊ ເປັນພາສາອັງກິດເນາະ. ນີ້ ອັນນີ້ ໂຕນີ້ນີ້ກຳລັງບໍ່ທັນໄດ້ເຊັກເລີຍເນາະ ກຳລັງເອົາມາແຕ່ໂຮງງານອື່ນ ໂຮງງານທີ່ເຂົາເປີດໃໝ່ຫັ້ນນະ ມັນບໍ່ມີແອພີ່ນ້ອງ ມັນບໍ່ມີແອ ເຂົາກໍເລີຍຂົນສົ່ງມາພີ້ ໄປຢູ່ໃນຫ້ອງເກັບສາງ ຫ້ອງແອເນາະ. ສຽງບ່າວໄມກໍສຽງແຫບເນາະພີ່ນ້ອງ ເພາະວ່າເປັນຫວັດສາມສີ່ມື້ແລ້ວ ກໍມັນບໍ່ຄ່ອຍເຊົາປານໃດ. ຄືເຊືອກສີແດງເນາະ ໂຕນີ້ກວດແລ້ວເນາະ ກວດຫາ ກວດຫວ່າງກີ້ນີ້ ບ່າວໄມກະຕົວກວດແລ້ວ ກໍເລີຍເອົາໂຕນີ້ ສາຍໂຕນີ້ສຽບໃສ່ ບໍ່ໃຫ້ມັນລືມນະ ຕົວກວດແລ້ວເນາະ ໂຕບໍ່ທັນກວດໂຕນີ້ ນີ້ເນາະ ພີ່ນ້ອງເນາະ. ນີ້ ຕົວນີ້ກໍຄືອຸນຫະພູມເກັບຄວາມຮ້ອນ ຄວາມໜາວເນາະ ຄວາມຊຸ່ມຊື່ນວ່າຊະເນາະ. ຕົວນີ້ບ່າວໄມ້ເອງກໍເຮັດວຽກຢູ່ນີ້ແຫຼະ ເບິ່ງນີ້ ນີ້ ເປີດປິດກະສະວິດຢູ່ແດງໆ ນີ້ ຕົວນີ້ແຫຼະ ນີ້ ຖ້າວ່າກ້ວຍມັນມີນ້ຳ ຫຼືວ່າມັນຄວາມຊຸ່ມຊື່ນວ່າຊະ ອາດຈະດັງຢູ່ໃນນີ້ ນີ້ ຢູ່ໃນຫ້ອງຕົວນີ້ເນາະ ມັນດັງແອດເລີຍພີ່ນ້ອງ ແປວ່າມັນບໍ່ຜ່ານວ່າຊະ ມັນບໍ່ຜ່ານ ມັນບໍ່ຜ່ານ ແຕ່ກະໄປແປງໃໝ່ ໄປເຟັກໃໝ່ວ່າຊັ້ນ ແລ້ວກະເຂົ້າມາໃນນີ້ກະໄປກວດຄືນເນາະ ວ່າມັນຜ່ານ ກວດຄັ້ງທີສອງເນາະ ກວດຄັ້ງທີສອງແລ້ວກະຈຶ່ງຜ່ານລະ ໂອ ໂອເຄວ່າຊັ້ນເນາະ ໂອເຄກະເຂົ້າໄປນີ້ເລີຍ ເຂົ້າໄປແພັກເກດເລີຍເນາະ ແລ້ວກະມີທີມງານເຮົາກະເຮັດໄປ ນີ້ ຕົວນີ້ກໍຄືຂອງໜີບເດ້ພີ່ນ້ອງ ນີ້ ຂອງໜີບ ຂອງໜີບແບບນີ້ນະ ຂອງໜີບກິບກັບເຊືອກນີ້ເນາະ ຮັດໃສ່ກັນນີ້ ໜີບປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເສັ້ນເນາະ ໜີບ ມັນເປັນກິບເນາະ ກິບໜີບໄປນະ ຕົວນີ້ແຫຼະ ຂອງໜີບ ນີ້ ຕົວນີ້ອາດຈະເປັນແບບຂອງຕັດອັນນັ້ນເນາະ ຂອງຕັດເຊືອກເນາະ ນີ້ ຮັດແລ້ວກະຕັດ ເອົາຕົວນີ້ຕັດເນາະ ນີ້ຕັດເຊືອກ ຕົວນີ້ມັນກໍເຊືອກສີຊົມພູເດີພີ່ນ້ອງ ແຕ່ກີ້ຫັ້ນບ່າວໄມ້ເຂົ້າທຳອິດຫັ້ນ ເຮັດວຽກຫັ້ນ ມັນເປັນ ອາດຈະເປັນສີຟ້າເນາະ ເຊືອກສີຟ້າ ດຽວນີ້ເຂົາປ່ຽນໃໝ່ລະ ເອົາສີຊົມພູໃສ່ເນາະ ໃຫ້ມັນງາມ ນີ້ກ້ວຍ ຄືກ້ວຍຕົວນີ້ ທີມງານກໍບໍ່ໃສ່ຜ້າໃສ່ຫຍັງເນາະ ແບບປະຊີ້ເລີຍກໍບໍ່ເປັນຫຍັງເນາະ ເພາະວ່າມັນຢູ່ຫ້ອງແອເນາະພີ່ນ້ອງເນາະ ນີ້ ຕອນນີ້ຄລິບຂອງບ່າວໄມ້ ແກ້ວໂພໄຊ ກໍຈົບສ່ຳນີ້ເນາະພີ່ນ້ອງເນາະ ກໍຢ່າລືມກົດຕິດຕາມແດ່ຊ່ອງເຮົາ ຢູ່ໃນຊ່ອງຢູທູບ ຄຳໄມ້ ແກ້ວໂພໄຊເນາະ ກົດໄລ ກົດແຊ ກົດຊັບສະໄຄຣບໃຫ້ແດ່ເນາະ ເປັນກຳລັງໃຈໃຫ້ເນາະ ເອົາ ຂໍຂອບໃຈ.